ເຈົ້າ ສະບາຍດີເນາະ, ຂ້າພະເຈົ້າ ຄອງແກ້ວ ອິນທະລາສີ ເປັນໜຶ່ງໃນຄະນະຜູ້ບໍລິຫານເນາະ ໃໝ່ໆ ປ້າຍແດງຂອງບໍລິສັດພາສໂກ ກໍເຊິ່ງມີໜ້າທີ່ຮັບຜິດຊອບກໍຄືເນາະ ເຮັດ ຝ່າຍການຕະຫຼາດທີ່ວ່າຮ່ວມກັບພາກລັດເນາະ ກໍເຊິ່ງວ່າ ສ່ວນທີ່ຂ້າພະເຈົ້າຮັບຜິດຊອບກໍຄື ເມືອງບາຈຽງ ແລະ ເມືອງສຸຂຸມາເນາະເຈົ້າ. ກໍຄືທີມຂອງຂ້າພະເຈົ້າຊື່ວ່າ ທີມເພັດແກ້ວຈະເລີນຊັບເນາະ ເຊິ່ງຜ່ານມາເຮົາກະມີການໄດ້ທ່ອງທ່ຽວເນາະ ນຳບໍລິສັດພາສໂກລາວກະຫຼາຍສະຖານທີ່ ເຊິ່ງວ່າຈະເປັນອີສານເໜືອ ຫຼືວ່າ ເວີກພີຈີເນາະ ອີສານໃຕ້ ຫຼືວ່າເປັນ ພັດທະຍາເນາະ ລ່າສຸດນີ້ກະໄປມາກະຊຽງໃໝ່ເນາະ ແລ້ວໃນອະນາຄົດພາຍໃນເດືອນທີ 5ນີ້ ກະຄືເຮົາຈະນຳພາທີມງານເນາະ ທ່ອງທ່ຽວລ່ອງເຮືອແມ່ນ້ຳເຈົ້າພະຍາ ແລ້ວກະຕໍ່ດ້ວຍ ທຣິບ ກິນປູດູຢ່ຽວເນາະ ແລ້ວກະໃນ ເດືອນທີ 7ເນາະ ເຮົາກະຈະເດີນທາງທ່ຽວຫຼວງພະບາງ ເຈົ້າ ກະຈະມີແຜນທ່ຽວກັນແບບນີ້ຕະຫຼອດເນາະ. ສະບາຍດີ ຂ້າພະເຈົ້າ ລັດລະວັນ ສຸລິຍາເນາະ ສັງກັດຢູ່ໃນ ທີມເພັດແກ້ວຈະເລີນຊັບເນາະ ດູແລໃນເຂດພື້ນທີ່ສຸຂຸມາ ແລ້ວກະເມືອງປາກຊ່ອງເນາະ ແຄ່ແຖວ ຊາຍແດນຕິດກັບ ທ່າແຕງເນາະ ກໍຄື ຂ້າພະເຈົ້າໄດ້ລົງພື້ນທີ່ໄປເນາະ ກໍຄື ການນຳໃຊ້ປຸ໋ຍຂອງທີມງານເນາະ ກໍຖືວ່າໄດ້ຜົນຕອບຮັບດີເນາະ ແລ້ວກະ ເຮົາໄດ້ພາທີມງານໄປທ່ອງທ່ຽວຫຼາຍໆບ່ອນເນາະ ກໍຄື ລ່າສຸດນີ້ກໍແມ່ນຊຽງໃໝ່ເນາະ ທີ່ວ່າໄປເນາະ ແລ້ວກະຈະມີແຜນໄປທ່ອງທ່ຽວຫຼາຍໆບ່ອນ ກໍຄື ໄປທ່ຽວລ່ອງເຮືອແມ່ນ້ຳເຈົ້າພະຍາເນາະ ຄາດວ່າຈະມີທີມງານໄປທ່ຽວຫຼາຍຄົນຢູ່ເນາະ ເພາະວ່າ ສັງກັດຢູ່ໃນທີມເພັດແກ້ວຈະເລີນຊັບ ເຂດຮັບຜິດຊອບແມ່ນກໍຄືປາກຊ່ອງ ແລ້ວກະເມືອງສຸຂຸມາ ຜົນຕອບຮັບຖືວ່າດີ ດີ ດີສຸດຍອດເລີຍ ເພາະວ່າປຸ໋ຍຂອງເຮົາກະລົງດິນໄປກະເຫັນຜົນໂລດເນາະ ຕອນນີ້ເນາະ ກໍຄືຈະກັບໄປ ຮັບຜິດຊອບອີກເຂດໜຶ່ງ ກໍຄືແຂວງສາລະວັນເນາະ ເພາະວ່າແຂວງສາລະວັນກໍຄືເຂດທີ່ວ່າຮັບຜິດຊອບແມ່ນນາປີເນາະ ນາປີທີ່ວ່າເຮົາຈະ ລົງໄປ ເພາະວ່າຊ່ວງນີ້ກໍເລີ່ມຝົນຈະຕົກແລ້ວເນາະ ກໍຈະລົງໄປດູແລທີມງານເບື້ອງ ເຂດສາລະວັນນຳເນາະ ເພິ່ນເຮັດນາປີຫຼາຍເນາະ.